ຂ້ອຍເຊື່ອວ່າທຸກຄົນຄົງປະຕິເສດບໍ່ໄດ້ທີ່ຈະບໍ່ຍອມເປັນລູກຄ້າຂອງບໍລິສັດເຫຼົ່ານີ້, ນັ້ນກໍຄື Unitel, M-Phone, ETL, Beeline. ແມ້ແຕ່ຂ້ອຍເອງກໍປະຕິເສດບໍ່ໄດ້ທີ່ຈະບໍ່ເປັນລູກຄ້າຂອງເຂົາເຈົ້າ. ເພາະຫຍັງ? ເພາະວ່າມັນຈຳເປັນຕ້ອງໃຊ້. ຄຳຖາມ, ໂທລະສັບກັບບັດເຕີມເນີ້ຍ ຈຳເປັນຕ້ອງໃຊ້ບໍ່? ໂອ້ ກໍຈຳເປັນລະເນາະ. ມາໃນວິດີໂອນີ້ ຂ້ອຍຈະມາແນະນຳວິທີເອົາສິ່ງທີ່ເຮົາຈຳເປັນຫາເງິນໃຫ້ເຮົາ, ນັ້ນກໍຄືຈະມາແນະນຳວິທີເຕີມບັດແລ້ວໄດ້ເງິນ. ບັດເຕີມຈຳເປັນບໍ່? ສຳຄັນບໍ່? ສຳຄັນ. ສະນັ້ນ ເຮົາຕ້ອງເອົາຄວາມສຳຄັນເນີ້ຍມາເປັນການສ້າງເງິນໃຫ້ເຮົາ ດີບໍ່? ບໍລິສັດ M-Phone, Unitel, ETL, Beeline ເຂົາເຈົ້າຜະລິດບັດໃນນາມເຮົາເປັນຜູ້ໃຊ້, ຊື້ບ່ອນໃດກໍໄດ້ ເພາະມັນຫຼາຍຄົນຂາຍ ແລະ ເຮົາຈະຊື້ບ່ອນໃດໃຫ້ໄດ້ເປີເຊັນຄືນ. ຊື້ຈາກຮ້ານຄ້າເຮົາກໍໄດ້ເງິນ, ຊື້ຈາກແອັບຂອງທະນາຄານເຮົາກໍໄດ້ເງິນ, ຊື້ຈາກແອັບ WePay ເຮົາກໍໄດ້ເງິນ. ໝາຍຄວາມວ່າ ຊື້ 10 ເຮົາກໍໄດ້ 10, ຊື້ແສນເຮົາກໍໄດ້ແສນ. ແລະ ເຮົາຈະຊື້ບ່ອນໃດຈະໄດ້ເປີເຊັນຄືນລະຫວ່າງຮ້ານຄ້າ, ແອັບຂອງທະນາຄານ ແລະ ແອັບ WePay ເຕີມເງິນອອນລາຍ. ມື້ນີ້ຖ້າເຮົາຊື້ຈາກຮ້ານຄ້າ ເຮົາກໍໄດ້ບັດ, ສະແດງວ່າບັດກໍເປັນເງິນ, ແຕ່ເຮົາຈະບໍ່ໄດ້ເປີເຊັນ. ປ່ຽນຈາກຮ້ານຄ້າມາຊື້ຈາກແອັບຂອງທະນາຄານ ເຮົາກໍໄດ້ເງິນ, ແຖມສະບາຍແຄ່ປາຍນິ້ວສຳຜັດ ປຶບປັບເງິນເຂົ້າ, ແຕ່ເຮົາບໍ່ໄດ້ເປີເຊັນຄືເກົ່າ. ແຕ່ຖ້າມື້ນີ້ເຮົາປ່ຽນມາຊື້ຈາກແອັບ WePay ເຮົາຈະໄດ້ເງິນ ແລະ ໄດ້ເປີເຊັນຄືນ 5% ທຸກໆຄັ້ງທີ່ເຮົາຊື້. ບໍ່ວ່າເຮົາຈະຊື້ເຕີມໃຫ້ເບີໂຕເອງ ຫຼື ເຕີມໃຫ້ຄົນອື່ນ ເຮົາໄດ້ໝົດ. ມີແອັບແລ້ວບໍ່? ຖ້າບໍ່ມີ ເຂົ້າໄປດາວໂຫຼດໄດ້, ລິງດາວໂຫຼດຈະຢູ່ທາງລຸ່ມຂອງວິດີໂອນີ້ ພ້ອມກັບລິງສະໝັກ. ຂັ້ນຕອນໃດບໍ່ເຂົ້າໃຈເນາະ, ເບີຕິດຕໍ່ເຮົາກໍໄດ້ຖິ້ມໄວ້ຢູ່ທາງລຸ່ມຂອງວິດີໂອນີ້ເຊັ່ນດຽວກັນ. ເບິ່ງຈົບແລ້ວ ຢ່າລືມກົດຕິດຕາມ ແລະ ກົດແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ເຮົາໄດ້ອັບລົງໄປ.